ອັນນີ້ເປັນສວນເຮືອ ສວນເກົ່າພີ່ນ້ອງ ທີ່ເຮົາປູກໄມ້ໄວ້ຫຼາຍປີກ່ອນ. ມື້ນີ້ກະຊິມາບຸກເບີກພີ່ນ້ອງ ເຮັດເປັນສວນກາແຟບາດນີ້ເນາະພີ່ນ້ອງເນາະ. ບັນຍາກາດທະເລສວຍໆ ພີ່ນ້ອງນີ້. ໂອ້ ອະລັງການເລີຍພີ່ນ້ອງນີ້. ນີ້ຊົມວິວພີ່ນ້ອງ ເປັນຈຸດຊົມວິວເລີຍ. ເປັນນ້ຳຫ້ວຍພີ່ນ້ອງ ສາຍນ້ຳເນາະ ສາຍນ້ຳໄຫຼຕະຫຼອດປີພີ່ນ້ອງ ບໍ່ມີບົກເລີຍ. ນີ້ພີ່ນ້ອງ ພາກນັ້ນກໍມີໄຮ່ເຂົາພີ່ນ້ອງເອີຍ. ມີສະພານຂ້າມໄປອີກ. ໂອ້ ບັນຍາກາດສວຍງາມ ສວຍງາມພີ່ນ້ອງ ມາໃຫ້ເບິ່ງພີ່ນ້ອງ. ນີ້ພີ່ນ້ອງ ສວນໄມ້ເຮົາ ຕັດໄປແລ້ວສ່ວນໜຶ່ງພີ່ນ້ອງ ຍັງສ່ວນໜຶ່ງ ຖ້າຈະຕັດໄປບໍ່ມີປະໂຫຍດກໍເສຍດາຍພີ່ນ້ອງເນາະ ກໍເລີຍຊິເອົາໄວ້ຊ່ວງພວກນີ້. ນີ້ພີ່ນ້ອງ ມີໃຜຢາກໄດ້ທັກມາເດີພີ່ນ້ອງ ໄມ້ບັກແຕກ ໜ້າ 15 ຫາໜ້າ 25 30 ນີ້ແຫຼະພີ່ນ້ອງ ສະເພາະລຳຕົ້ນແຫຼະ ບໍ່ເວົ້າທາງໃນ. ເອົາມາໃຫ້ເບິ່ງພີ່ນ້ອງເນາະ. ເອົາ ຄລິບນີ້ກະບໍ່ມີສາລະຫຼອກພີ່ນ້ອງ ເອົາມາໃຫ້ເບິ່ງ. ຜູ້ໃດມັກທຳມະຊາດ ມັກບັນຍາກາດເນາະ ກະກົດກະດິ່ງໃຫ້ພີ່ນ້ອງ ກົດຫົວໃຈໃຫ້. ຜູ້ໃດບໍ່ຊອບກະເລື່ອນຜ່ານກັນພີ່ນ້ອງ ບໍ່ເປັນຫຍັງເນາະ. ຊ່ອງວິຖີຊາວສວນເນາະພີ່ນ້ອງເນາະ. ປາກຊ່ອງເມືອງນາວ ກໍຖືວ່າຢູ່ບ້ານນ້ຳຕາງ ເມືອງປາກຊ່ອງ ແຂວງຈຳປາສັກພີ່ນ້ອງ. ສະຖານທີ່ຖ່າຍທຳເພິ່ນເອົາມາໃຫ້ເບິ່ງພີ່ນ້ອງ. ໂອ້ ອະລັງການພີ່ນ້ອງ ໄມ້ໃນໄຮ່ໃນສວນ ສິ່ງແວດລ້ອມທຳມະຊາດ. ນີ້ລະພີ່ນ້ອງ ເປັນປະໂຫຍດ ປູກໄມ້ອະນຸລັກປ່າເພິ່ນວ່າ ໃຫຍ່ມາແລ້ວເຮົາກໍເອົາໄປເຮັດປະໂຫຍດພີ່ນ້ອງເນາະ. ມີຕົ້ນສັກບໍ່ເອີຍ ນີ້ຕົ້ນສັກ ກໍພໍເຮັດຫຍັງໄດ້ລະສ່ຳນີ້ພີ່ນ້ອງເອີຍ.